ສະບາຍດີເນາະ, ມື້ນີ້ເຮົາກະມາສືບຕໍ່ຈາກບົດຮຽນເກົ່າເນາະ. ເມື່ອເວລາເຮົາແຕ້ມແຜນຈັດສັນແຜນປັດຈຸບັນແລ້ວ, ບັດນີ້ເຮົາຈະມາກວດເຖິງຄວາມລະອຽດເຖິງຂໍ້ມູນເນາະ ວ່າມີຄວາມລະອຽດສ່ຳໃດເນາະ. ການກວດຂໍ້ມູນນີ້ໃຫ້ເຮົາສັງເກດເບິ່ງເນື້ອທີ່ມັນເນາະ, ເນື້ອທີ່ຂອງຂອບເຂດນີ້ມີເນື້ອທີ່ເທົ່າໃດເນາະ, ແລ້ວກໍເນື້ອທີ່ຂອງດິນທີ່ເຮົາຈະກວດນັ້ນຕ້ອງເທົ່າກັນກັບຂອບເຂດເນາະ, ມັນຈະບໍ່ເກີນ ມັນຈະບໍ່ຫຼຸດແນ່ນອນເນາະ. ຖ້າແມ່ນມັນເກີນ ຫຼື ມັນຫຼຸດ ແປວ່າເຮົາແຕ້ມຜິດເນາະ. ຍົກຕົວຢ່າງ ບາວເດລີ ມີເນື້ອທີ່ 2001316 ເນາະ, ບັດນີ້ແລ່ນຢຸດ ທີ່ເຮົາແຕ້ມຫັ້ນ ປັດຈຸບັນຫັ້ນ ມັນມີເທົ່າໃດ ເຮົາລອງບວກກັນເບິ່ງເນາະ. ຂ້າພະເຈົ້າຈະລອງຊ້ຳເບິ່ງ 2001 ຖືວ່າມັນຜິດເນາະ, ມັນບໍ່ຕົງກັນເນາະ. ມັນຈະມີວິທີການແກ້ໄຂແນວໃດເນາະ, ເຮົາຈະຕິດຕາມໄປນຳກັນເນາະ. ກ່ອນອື່ນໃຫ້ເຮົາກວດມັນເຕັງກັນກ່ອນເນາະ, ເພື່ອເຮົາຈະຮູ້ວ່າມັນເຕັງກັນຢູ່ຈຸດໃດ ແລ້ວເຮົາກໍຈະໄປແກ້ຢູ່ຈຸດນັ້ນເນາະ. ວິທີການກວດກະໃຫ້ເຮົາໄປຄລິກທີ່ກ່ອງແດງນີ້ເນາະ, ໂດຍແມ່ນກ່ອງແດງນີ້ເນາະ, ຄລິກໃສ່ກ່ອງແດງ. ລໍຖ້າແປັບໜຶ່ງເນາະ, ຈະອອກມາແລ້ວ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ Analysis Tool ເນາະ, ແລ້ວກໍເຂົ້າໄປທີ່ Overlay ແລ້ວເຂົ້າໄປທີ່ Intersect ຕົວນີ້ເນາະ, ດັບເບິນຄລິກໃສ່ Intersect ຕົວນີ້ເນາະ, ດັບເບິນຄລິກເຂົ້າໄປເລີຍ. ໂຕ Input Feature ນີ້ໃຫ້ເຮົາເລືອກເອົາ CLU ນີ້ເຂົ້າມາເນາະ, ປັດຈຸບັນໂຕທີ່ເຮົາຈະກວດເນາະ, ໂຕທີ່ເຮົາຈະກວດເຂົ້າມາ ໃຫ້ເລືອກເອົາຢູ່ນີ້ເລີຍເນາະ. ຫຼັງຈາກນັ້ນກໍກົດໂອເຄໄປເລີຍ, ແລ້ວມັນຈະບອກເນາະວ່າມັນທັບຊ້ອນກັນຢູ່ໝ່ອງໃດ. ຖ້າແມ່ນມັນທັບຊ້ອນກໍແປວ່າເນື້ອທີ່ເຮົາຜິດເນາະ, ມັນເກີນເນາະ, ໂອເຄໄປເລີຍ. ປຶບ ເນາະ, ເຮົາມາລອງສັງເກດເບິ່ງ, ປິດເອົາກ່ອນກໍໄດ້ເນາະ. ມັນຈະທັບຊ້ອນກັນຈັກຕອນ, ຕອນທີໜຶ່ງມັນຢູ່ໃສ ມັນຈະບອກຢູ່ນີ້ເນາະ. ມັນທັບຊ້ອນກັນທັງໝົດມີສີ່ຕອນເນາະ, ໂຕທີ່ເຮົາກວດອອກມານີ້ ມັນຈະໂຊອອກມາຢູ່ນີ້ເນາະ, ມີສີ່ຕອນ. ຫຼັງຈາກນັ້ນໃຫ້ເຮົາຄລິກຂວາ Open Attribute ດັບເບິນຄລິກໄປເລີຍເນາະ, ມັນຈະຢູ່ຕອນໃດ. ຄືຕອນນີ້ເນາະ ເຮົາມາສັງເກດເບິ່ງແລ່ນຢຸດເນາະ ວ່າມັນເຕັງກັນແທ້ບໍ່ ຕາມທີ່ນັ້ນເວົ້າເນາະ. ວິທີການແປງກໍໃຫ້ເຮົາສະຕາດເນາະ Editor ແລ້ວກໍສະຕາດ CLU ເນາະ, ແປງແຕ່ລະຕອນ, ຕອນທີໜຶ່ງຢູ່ໃສເນາະ, ດັບເບິນຄລິກເບິ່ງເນາະ, ຢູ່ໝ່ອງນີ້ ຢູ່ໝ່ອງນີ້ ຢູ່ໝ່ອງນີ້ເນາະ. ໃຫ້ເຮົາຄລິກເລີຍເນາະ, ສະເລັກເອົາຕອນໃດຄລິກກໍໄດ້, ຊິເອົາ ດຽວເຮົາສັງເກດເບິ່ງວ່າມັນເຕັງກັນໝ່ອງນີ້ເນາະ, ນີ້ເນາະ ມັນຈະທັບຊ້ອນກັນຢູ່. ຈະບອກ ໃຫ້ເຮົາຄລິກເອົາຕອນໃດກໍໄດ້ເນາະ, ຄລິກເລີຍເນາະ, ເຂົ້າໄປທີ່ Editor ແລ້ວກໍຄລິກເລີຍເນາະ, ສະເລັກເອົາແລ້ວກໍຄລິກ, ຄລິກທາງລຸ່ມເນາະ, ຄລິກໃນ ປຶບ ເນາະ. ຕອນທີສອງຢູ່ໃສເນາະ, ເຮົາກໍດັບເບິນຄລິກໄປ, ຢູ່ຕອນນີ້ຄືເກົ່າ, ໜ້າຈະແມ່ນເຕັມຕົວນີ້, ເຮົາກໍແມ່ນເບື້ອງນີ້, ຄລິກເບື້ອງນີ້ພ້ອມເນາະ. ຄວາມໝາຍວ່າສອງຕອນນີ້ມັນເຕັງກັນຢູ່ເນາະ, ມັນເຕັງກັນຢູ່, ເຮົາຈະຄລິກຕົວໃດກໍໄດ້, ຄລິກທັງສອງອັນເນາະ. ຕອນທີສາມ ມັນຈະຢູ່ນີ້ເນາະ, ມັນຈະທັບຊ້ອນກັນຢູ່ນີ້ເນາະ, ມັນຈະທັບຊ້ອນກັນຢູ່, ເຮົາເບິ່ງ ສັງເກດເບິ່ງກໍໄດ້ເນາະ. ເຮົາກໍຄລິກເນາະ, ຄລິກທັງສອງຕອນທີ່ໃກ້ກັນ. ໂອເຄ ເນາະ. ຄລິບຕອນນີ້ພ້ອມເນາະ. ຫຼັງຈາກນັ້ນກໍຕອນທີສີ່ຕໍ່ໄປເນາະ ດັບເບິນຄລິກ ມັນຈະບອກວ່າເຕັງກັນຢູ່ໃສເນາະ. ນີ້ເນາະ ຢູ່ໝ່ອງນີ້ ເຕັງກັນໜ້ອຍໜຶ່ງຢູ່ນີ້ ລອງມາສັງເກດເບິ່ງ ມັນເຕັງກັນແທ້ບໍ່? ເຕັງກັນເນາະ ມັນເຕັງກັນໜ້ອຍໜຶ່ງ. ເຮົາກໍໃຫ້ເຮົາຄລິກເນາະ ຖືວ່າເດັດ. ເມື່ອເວລາເຮົາຄລິກເບິດທຸກຕອນແລ້ວ ເຮົາກໍໃຫ້ເຮົາອີດິເຕີ ແລ້ວກໍເຊບໄວ້ເນາະ. ຫຼັງຈາກນັ້ນ ເຮົາລອງມາກວດອີກວ່າ ລາງທີເນື້ອທີ່ມັນກາຍຂອບເຂດນີ້ໄປເນາະ ໃຫ້ເຮົາຄລິກຂອບເຂດນີ້ພ້ອມເນາະ ໂດຍຕິກໃສ່ທີ່ບາວເດຣີເນາະ ປິດແລະຢຸດກ່ອນກໍໄດ້ເນາະ ຄລິກນອກໄປເລີຍ ຄລິກທາງນອກ ຄວາມໝາຍວ່າບາງທີມັນອາດຈະກາຍອອກໄປເນາະ ກາຍຂອບເຂດ ເພາະວ່າເນື້ອທີ່ບາວເດຣີມັນຕ້ອງສ່ຳກັນເນາະ. ບາວເດຣີກັບດິນ ການນຳໃຊ້ດິນມັນຕ້ອງສ່ຳກັນເນາະ. ເຮົາຊີເລັກເອົາ ແລ້ວຂອບເຂດເນາະ ເຮົາຈະສັງເກດເບິ່ງວ່າມັນຈະຕັດທາງນອກອອກເລີຍ. ຄລິກເນາະ ໂຕໃຫ້ລຸ່ມແມ່ນຄລິກທາງໃນ ໂຕວາງເທິງແມ່ນຄລິກທາງນອກຂອງຂອບເຂດເນາະ. ຖ້າແມ່ນຄລິກທາງໃນມັນຈະໝົດເລີຍເນາະ ຈະສັງເກດເບິ່ງນີ້ເນາະ ໝົດ ທາງໃນຈະໝົດເນາະ. ກັບຄືນໄປເນາະ ຖ້າແມ່ນຄລິກທາງນອກ ທາງນອກກໍຈະອອກໄປເນາະ ທາງເທິງ ນີ້ເນາະ ສັງເກດເບິ່ງ. ຫຼັງຈາກນັ້ນໃຫ້ເຮົາກວດອີກເທື່ອໜຶ່ງ ກວດເຕັງອີກເທື່ອໜຶ່ງວ່າມັນຈະມີໝ່ອງໃດເຕັງບໍ່ເນາະ. ໃຫ້ລຶບຕົວເກົ່າອອກກ່ອນ ລຶບອອກ ໂດຍໄປເຂົ້າຄຳສັ່ງເກົ່າເນາະ ກ່ອງແດງຄືເກົ່າ Analysis Overlay Intersect ຄືເກົ່າ. ກວດອີກເທື່ອໜຶ່ງເນາະ ຖ້າມັນບໍ່ມີແລ້ວ ມັນຈະບໍ່ມີຫຍັງໂຊຂຶ້ນມາເນາະ. ເມື່ອກີ້ເຮົາກວດມັນຈະມີສີ່ຕອນເນາະ. ຫຼັງຈາກນັ້ນໃຫ້ໂອເຄໄປເລີຍ. ເຮົາຈະສັງເກດເບິ່ງ ບໍ່ມີຫຍັງແລ້ວເນາະ. ສັງເກດເບິ່ງ ຖືວ່າບໍ່ມີຫຍັງແລ້ວເນາະ. ເມື່ອກີ້ເຮົາກວດມີສີ່ຕອນເນາະ. ເນາະ ຫຼັງຈາກນັ້ນກໍໃຫ້ເຮົາເຊບໄປເລີຍເນາະ. ໂອ້ຍ ຕາຍ ຫຼັງຈາກນັ້ນກໍເອົາມາຕໍ່ເນາະ. ຫຼັງຈາກນັ້ນກໍເມື່ອເວລາເຮົາກວດເຕັງກັນສຳເລັດແລ້ວເນາະ ຫຼັງຈາກນັ້ນໃຫ້ເຮົາມາກວດຫາປ່ອງ ຫາຊ່ອງວ່າງເນາະ ມາແກ້ໄຂວ່າເຮົາຊິແກ້ໄຂຈັ່ງໃດ. ເຮົາກໍເຫັນຢູ່ເນາະວ່າມັນເປັນຊ່ອງວ່າງນີ້ ຖ້າມັນເປັນຊ່ອງວ່າງກໍແປວ່າເນື້ອທີ່ເຮົາກໍບໍ່ເຖິງເນາະ ບໍ່ເຕັມຂອບເຂດເນາະ. ວິທີການກວດຫາຊ່ອງວ່າງ ໃຫ້ເຮົາລຶບອອກໄປກ່ອນເນາະ ໂຕໃດທີ່ບໍ່ໃຊ້. ເຮົາເຂົ້າໄປທີ່ກ່ອງແດງເໝືອນເດີມເນາະ Arc Toolbox ນີ້ ແລ້ວເລື່ອນລົງມາທີ່ Symmetrical Difference ເນາະ. ຫຼັງຈາກນັ້ນ ໃຫ້ເລືອກໄປທີ່ CLU ເໝືອນເດີມເນາະ Import Feature ນີ້ Update Feature ແມ່ນໃຫ້ເລືອກເອົາຂອບເຂດເນາະ. ເປັນຫຍັງຈຶ່ງເລືອກເອົາຂອບເຂດ? ເພາະວ່າເຮົາຢາກໃຫ້ເນື້ອທີ່ຂອງຂອບເຂດກັບເນື້ອທີ່ດິນປັດຈຸບັນນີ້ ໂຕເຊບໄຟລ໌ປັດຈຸບັນນີ້ ໃຫ້ມັນເທົ່າກັນເນາະ. ເຮົາຕ້ອງເອົາຂອບເຂດມາອັບເດດ. ເມື່ອແລ້ວກໍໃຫ້ກົດໂອເຄໄປເລີຍ ປຶບ ເນາະ. ສັງເກດເບິ່ງ ອອກມາຢູ່ນີ້ເນາະ ມັນຈະມີໜຶ່ງອັນ ໜຶ່ງອັນຄວາມໝາຍວ່າມັນຈະເປັນໂປລີກອນອັນໃຫຍ່ ແຕ່ມີຫຼາຍຈຸດເນາະ ເຫັນບໍ່ ມັນຈະບອກຫຼາຍຈຸດ. ບັດນີ້ເຮົາຊິຮູ້ວ່າ ແລ້ວເຮົາແຕກມັນເນາະ ເມື່ອເວລານັ້ນແລ້ວເຮົາແຕກມັນ ໃຫ້ເຮົາສະຕັອບຕົວເກົ່າອອກກ່ອນເນາະ. ຫຼັງຈາກນັ້ນ ເຮົາຈະແຕກມັນໃຫ້ເປັນທ່ອນເປັນທ່ອນໄປທ່ອນມັນ ບໍ່ໃຫ້ມັນລວມກັນແນວນີ້ເນາະ. Editor ເຮົາກໍ Start Editor ແລ້ວເຂົ້າໄປທີ່ຕົວນີ້ CLU ໃສ່ດິກນີ້ ແລ້ວກໍໂອເຄ. ຄຳສັ່ງແຕກແມ່ນຄຳສັ່ງ Advanced Editor ນີ້ແຫຼະເນາະ Advanced Editor. ເຮົາ select ໃສ່ທັງໝົດເນາະ ແລ້ວເຮົາກໍມາເຂົ້າທີ່ຕົວນີ້ເນາະ ຕິກໃສ່ຕົວນີ້ Explode Multipath Feature ນີ້ ມັນຈະແຕກອອກໃຫ້ເປັນຕອນເປັນຕອນເນາະ ເປັນທ່ອນເປັນທ່ອນ ໃຜທ່ອນມັນ ມັນຈະບໍ່ລວມກັນເນາະ. ປຶບ ນີ້ເນາະ ສັງເກດເບິ່ງວ່າມັນຈະແຕກເປັນທ່ອນໃຜທ່ອນມັນ ເມື່ອກີ້ມັນຈະລວມກັນຢູ່ເນາະ. ເມື່ອເວລາເຮົາແຕກຮຽບຮ້ອຍແລ້ວເນາະ ກໍໃຫ້ເຮົາ stop ເລີຍເນາະ stop ແລ້ວກໍ save ເນາະ ເພື່ອເຮົາຊິກັອບເອົາຕົວແຕກນີ້ເນາະ ຕົວແຕກພວກນີ້ເຂົ້າມາໃສ່ຕົວນີ້ ເພື່ອເຮົາຈະ ຕົວທີ່ມັນເປັນປ່ອງຫັ້ນເນາະ. ເຮົາສັງເກດເບິ່ງເນາະ ເປັນປ່ອງຢູ່ໃສ ເຮົາຈະກັອບເອົາພວກແປດອັນທີ່ມັນ ຕົວນີ້ເຂົ້າໄປໃສ່ຕົວທີ່ມັນເປັນປ່ອງນີ້ ໃຫ້ເຮົາຄລິກ Start CLU ເນາະ ແລ້ວເຂົ້າໄປທີ່ Open Attribute Table ກັອບເອົາຕົວນີ້ເນາະ ຕົວທີ່ເຮົາກວາດແປດອັນຫັ້ນ Copy ແລ້ວກໍ Paste ເນາະ ມັນຈະຖາມວ່າຊິ Paste ໃສ່ Target ຕົວໃດເນາະ ເຮົາກໍ Paste ໃສ່ຕົວ CLU ນີ້ເນາະ ແລ້ວກໍໂອເຄ ປຶບ ມັນຈະແລ່ນມາແລ້ວເນາະ ມັນຈະແລ່ນມາເຂົ້າຕົວ CLU ນີ້ແລ້ວ. ສັງເກດເບິ່ງ ຕົວໃດທີ່ບໍ່ມີຊື່ ບໍ່ມີລະຫັດ ແມ່ນຕົວນັ້ນແຫຼະທີ່ມັນເປັນປ່ອງເນາະ ນີ້ເນາະ ນີ້ເນາະ ໃຫ້ເຮົາ Merge ເຂົ້າເລີຍເນາະ ເຮົາຈະແປງ ມັນມີແປດຕອນ ເຮົາກໍຈະແປງໄປ ໃຫ້ເຮົາ Select ເນາະ ເອົາແຕ່ລະຕອນ ແລ້ວກົດ Shift ຄຸມໄວ້ ແລ້ວມາກົດໃສ່ອີກຕອນທີສອງນີ້ເນາະ. ປິດຂອບເຂດກ່ອນເນາະ ຂອບເຂດມັນຈະທັບຊ້ອນກັນ. ຕິກໃສ່ໂຕທີ່ມັນບໍ່ມີຊື່ນີ້ ແລ້ວກໍມາກົດ Shift ແລ້ວກົດໃສ່ຕອນທີ່ວ່າໃກ້ຫັ້ນແຫຼະເນາະ ຄິດວ່າແມ່ນມັນເປັນດິນຂອງດິນອີ່ຫຍັງ ແລ້ວເຮົາກໍ Merge ກັນເຂົ້າເນາະ ເຂົ້າໄປ Editor ແລ້ວກໍ Merge ແຂວງໄຊຍະບູລີເນາະ. ຕອນທີສອງກໍເຮັດເໝືອນກັນເນາະ ຍົກຕົວຢ່າງ ເຮົາຄິດວ່າມັນເປັນດິນຂອງໂຕນີ້ເລີຍ ເຮົາກໍເອົາເຂົ້າໂຕນີ້ເລີຍເນາະ. ຕອນທີສາມກໍເໝືອນກັນເນາະ ເດ້ ປ່ອງນ້ອຍໆນີ້ເນາະ ມັນເປັນຂອງຕອນໃຫຍ່ນີ້ ກໍເອົາເຂົ້າເລີຍ ກົດ Shift ໄວ້ເນາະ Shift ຄຸມໄວ້ ຄລິກໃສ່ເນາະ ຕອນທີສີ່ຢູ່ໃສ ເຂົ້າເລີຍເນາະ Merge ແລ້ວກໍຄລິກເນາະ ຄິດວ່າມັນເປັນຂອງຕອນນີ້ ແລ້ວກໍໃສ່ເລີຍເນາະ. ສັງເກດເບິ່ງສີໄຟເນາະ ຄັນແມ່ນເຮົາຄລິກຕົວເທິງ ແປວ່າເອົາຕົວໃຫຍ່ມາລວມຕົວນ້ອຍ ອັນນີ້ເອົາຕົວນ້ອຍມາລວມຕົວໃຫຍ່ເນາະ. Shift ຄຸມໄວ້ Editor ແລ້ວກໍ Merge ໄຊຍະບູລີ. ແລ້ວກໍ Merge ເນາະ ແລ້ວກໍ Merge ເນາະ ຖືວ່າໝົດເນາະ ບໍ່ມີຕົວໃດທີ່ບໍ່ມີຊື່ແລ້ວເນາະ. ຫຼັງຈາກນັ້ນໃຫ້ກົດ Editor Save ເນາະ ໃຫ້ເຮົາມາສັງເກດເບິ່ງ ບາດນີ້ຈາກຕົວທີໜຶ່ງເນາະ ວ່າເນື້ອທີ່ຂອບເຂດມີເທົ່າໃດເນາະ. ເມື່ອເວລາເຮົາແປງ ເຮົາຈະແກ້ສອງຂັ້ນຕອນວິທີນີ້ແລ້ວເນາະ 20001316 ເນາະ ສັງເກດເບິ່ງນີ້ກໍໄດ້ເນາະ. ແລ້ວຕໍ່ CLU ທີ່ເຮົາແປງດັດແກ້ນີ້ມີເທົ່າໃດ ລວມກັນເບິ່ງເນາະ. ກົດໃສ່ຫົວມັນ ແລ້ວກໍຄລິກຂວາ ເຂົ້າມາທີ່ Statistic ນີ້ເນາະ ມັນຈະໄລ່ໃຫ້ 200361 ເນາະ ຖືວ່າຖືກເນາະ ຕົວນີ້ມັນຫຼັງຈຸດ ບໍ່ມີບັນຫາເນາະ ຕົວນີ້. ມາຮອດນີ້ກະສິ້ນສຸດເນາະ ວິທີການ ດັດແປງຂໍ້ມູນ ຫຼືວ່າກວດເປັນຊ່ອງວ່າງ, ກວດແຕ້ມບໍ່ສະແໜບກັນເນາະ, ວິທີການກວດກາ. ຖ້າແມ່ນເຮົາແຕ້ມເນື້ອທີ່ຂອບເຂດກັບເນື້ອທີ່ດິນປັດຈຸບັນ ຫຼືວ່າຈັດສັນ ແມ່ນບໍ່ເທົ່າກັນ, ແປວ່າເຮົາແຕ້ມຜິດເນາະ. ໃຫ້ເຮົາກວດຂັ້ນຕອນນີ້ເບິ່ງວ່າມັນຜິດຢູ່ຈຸດໃດ, ມັນບໍ່ເຕັງ, ມັນເຕັງກັນຈຸດໃດເນາະ. ເຮົານີ້ກໍເບິດແຕ່ເທົ່ານີ້ເນາະ.